ນຊິພາທຸກຄົນມາເລາະງານສະຫວັນຟາມເຟສເນາະ ໄປໄປເນາະ. ທັກທາຍສະບາຍດີເດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ ທີ່ຢູ່ທັງພາຍໃນ ແລະ ຕ່າງປະເທດເນາະ. ຄືຕອນນີ້ສະບາພາທຸກຄົນມາຮັບຊົມບັນຍາກາດຢູ່ທີ່ງານສະຫວັນຟາມເຟສເນາະ ຢູ່ທີ່ສະຫວັນນະເຂດເດີພີ່ນ້ອງ ຢູ່ທີ່ນະຄອນໄກສອນພົມວິຫານ ແຂວງສະຫວັນນະເຂດນະ. ກໍຄືແຕ່ລະປີເນາະ ເພິ່ນຈະມີການຈັດງານສະຫວັນຟາມເຟສຂຶ້ນໃນຊ່ວງໄລຍະເວລາເດືອນ 3 ຫຼືວ່າເດືອນມີນາເນາະ. ກໍຄືປີນີ້ເພິ່ນຈັດຂຶ້ນເລີ່ມເປີດພິທີ ເລີ່ມງານແມ່ນວັນທີ 19 ເນາະ ແລ້ວກໍເຖິງວັນທີ 23 ມີນາ ປີ 2025 ເດີທຸກຄົນເນາະ. ແຕ່ລະປີມີທຸກປີເລີຍເນາະ ແລ້ວກໍເພິ່ນກໍຊິອັດເສັ້ນທາງນີ້ ກໍມີທັງຄົນຄ້າຄົນຂາຍ ມີທັງຄົນມາຫຼິ້ນມາເລາະ ມາທ່ຽວຊົມ ມາຊື້ອາຫານ ມາຊື້ເຄື່ອງໃຊ້ຂອງສອຍເນາະ. ໃນນັ້ນກໍຊິມີອາຫານຫຼັກກໍຄືເຂົ້າປຸ້ນເນາະທຸກຄົນເນາະ. ກໍມີເຂົ້າກຳໜຶ້ງເນາະ ມີເຂົ້າກຳ ມີເຂົ້າຫຼາມ ມີປີ້ງໄກ່ ມີທັງອາຫານລາວ ອາຫານຫວຽດ ອາຫານຕ່າງປະເທດ ທຸກໆເນາະ ທຸກໆປະເທດແມ່ນສາມາດນຳມາຂາຍຢູ່ນີ້ໄດ້ ເພາະວ່າເພິ່ນຈະຕັ້ງເປັນບູດໃຫ້ແມ່ຄ້າຊາວຂາຍເຂົ້າມາວາງສິນຄ້າຂາຍໄດ້ເນາະ. ເຈົ້າເນາະ ໃນນີ້ຕາມເສັ້ນທາງທັງສອງຂ້າງກໍຊິມີບູດອາຫານ ແລ້ວກໍມີບາງໂຊນກໍຂາຍສິນຄ້າ ເຄື່ອງຂອງເສື້ອຜ້າຕ່າງໆເນາະ. ນອກຈາກນັ້ນກໍຍັງມີບູດອາຫານຂອງສະມາຄົມຈີນເນາະທຸກຄົນເນາະ ມີຈາກສະມາຄົມຈີນ ສະມາຄົມຊາວຫວຽດນາມ ແລ້ວກໍສະມາຄົມລາວເຮົາ ແລ້ວກໍມີສະມາຄົມຈາກປະເທດໄທນຳເນາະທຸກຄົນເນາະ. ດຽວເຮົາໄປຕິດຕາມເບິ່ງ ອັນນີ້ແມ່ນເປັນສະມາຄົມຈີນເດີພີ່ນ້ອງ. ເຈົ້າເນາະ ໃນນີ້ກະຄົນກະຫຼາຍໆເນາະທຸກຄົນເນາະ ທີ່ວ່າສະບາກັບນາງແຫວນເນາະ ພາກັນເລາະເຂົ້າມາເບິ່ງວ່າເພິ່ນຂາຍອີ່ຫຍັງແດ່. ສ່ວນຫຼາຍກໍຈະເປັນປະເພດອາຫານເນາະທຸກຄົນເນາະ ອາຫານທີ່ວ່າຈາກນ້ອງໆນັກຮຽນ ນັກທຸລະກິດເນາະ ນັກຄ້າຂາຍຕ່າງໆ ເຂົ້າມາຕັ້ງບູດຂາຍ ມີທັງບູດຂອງນັກຮຽນ ແລ້ວກໍບູດຂອງອາຈານເນາະ ບັນດາຄູອາຈານເພິ່ນກໍມາຂາຍຢູ່ນີ້ ແລ້ວກໍຄົນກໍຫຼາຍແທ້ຫຼາຍວ່າທຸກຄົນເນາະ. ນີ້ ອັນນີ້ຈະເປັນທີມງານຂອງນັກຮຽນທີ່ວ່າເພິ່ນເຮັດອາຫານຂາຍເນາະ ຈາກໂຮງຮຽນຈີນເນາະທຸກຄົນເນາະ ເພາະວ່າຢູ່ໃນສະຫວັນນະເຂດຂອງເຮົາກໍມີໂຮງຮຽນຈີນ ເພິ່ນກໍໃຫ້ນັກຮຽນມາຕັ້ງບູດຂາຍເອງ ລົງທຶນເອງເນາະ ກຳໄລກໍແມ່ນນັກຮຽນເອົາເອງ ສຳລັບຄູອາຈານກໍຕ່າງຫາກເນາະທຸກຄົນເນາະ. ກໍຄືອາຫານຂອງເພິ່ນທີ່ມາວາງຂາຍ ກໍຊິມີທັງຂອງຫວານຂອງຄາວ ມີປະເພດອາຫານອອກແບບອາຫານພື້ນບ້ານຂອງຊາວຈີນເນາະ. ອັນນີ້ຊິເປັນນ້ຳຫວານເດີ ອັນຈອກໜຶ່ງ 20,000 ກີບ. ອັນນີ້ກໍຊິເປັນຈຳພວກອັນສິງໂຕເນາະທຸກຄົນເນາະ ເພິ່ນຊິແຫ່ສິງໂຕ. ອັນນີ້ສິງໂຕເພິ່ນກໍຊິຕຽມເສີດສິງໂຕໃຫ້ກັບແຂກທີ່ເຂົ້າມານັ່ງກິນຢູ່ໃນບູດຂອງຊາວຈີນນີ້ເນາະ ເພິ່ນຈະເສີດສິງໂຕ ແລ້ວກະຊິມີແຂກເນາະ ກະມີການຍື່ນ ອີ່ຫຍັງເຂົາເອີ້ນ ຍື່ນອັງເປົາບໍ່ ຫຼືວ່າເປັນເງິນຕິບເນາະ. ຖ້າວ່າຈີນເຂົາອາດຈະເອີ້ນວ່າອັງເປົາບໍ່ ຫຼືແນວໃດ ສະບາກໍບໍ່ເຂົ້າໃຈເນາະ. ກໍຄືເພິ່ນຈະເສີດສິງໂຕນີ້ແມ່ນຕາມທີ່ສະບາເຄີຍຮູ້ເນາະ ແຕ່ວ່າກໍບໍ່ຮູ້ລະອຽດ ບໍ່ຮູ້ວ່າສະບາເຂົ້າໃຈຖືກຫຼືບໍ່ເນາະ. ຄືການເສີດສິງໂຕແມ່ນການໃຫ້ໂຊກໃຫ້ລາບ ເຂົ້າເຮືອນໃດກໍແມ່ນເປັນການອວຍພອນໃຫ້ເຮືອນນັ້ນມີໂຊກມີເຮງ ຄ້າຂາຍລ່ຳລວຍກວ່າເກົ່າເນາະ ເຮັດເຮງໆ ວ່າຊັ້ນຊະ. ຈົ້າ ຕໍ່ມາກະຊິພາທຸກຄົນມາຮັບຊົມບູດຂອງສະມາຄົມຊາວຫວຽດນາມເດີພີ່ນ້ອງເນາະ. ເພິ່ນກະຊິຂາຍສິນຄ້າ ມີຜະລິດຕະພັນເປັນປະເພດອາຫານຄືກັນເນາະ ທຸກຄົນເນາະ. ພາກັນມາທ່ຽວມາຊົມມາຊິມອາຫານລົດຊາດຂອງຊາວຫວຽດນາມກັນໄດ້ເດີເນາະ. ຢູ່ນີ້ກະຊິມີບ່ອນຖ່າຍຮູບໃຫ້ຜູ້ຄົນທີ່ວ່າໄປຫຼິ້ນໄປທ່ຽວ ໄດ້ພາກັນຖ່າຍຮູບເພື່ອເປັນທີ່ລະລຶກວ່າໄດ້ມາທ່ຽວມາຫຼິ້ນງານສະຫວັນຟັນເຟສເນາະ ປີ 2025. ໃນນີ້ກະຊິມີຊຸດປະຈຳຊາດຂອງຊາວຫວຽດນາມ ກະຄືອາວຢາຍເນາະ ເປັນບ່ອນທີ່ວ່າໃຫ້ທຸກຄົນເຂົ້າມາ ແລະກະເປັນການຖ່າຍຮູບເປັນທີ່ລະລຶກເນາະທຸກຄົນເນາະ. ແລະກະມີອາຫານຫຼາກຫຼາຍແນວ ຄືມີເຝີ ມີເຂົ້າປຽກ ມີເຂົ້າໜົມເນາະ ແລະກະມີ ອັນນີ້ເຂົາເອີ້ນວ່າອີ່ຫຍັງ ລັກສະນະຄ້າຍຄືຊູຊິເນາະ. ມີຂະໜົມຫຼາກຫຼາຍເລີຍທຸກຄົນ. ບໍ່ຫຼອຍ ເພາະວ່າບໍ່ມີນະ ເດ້ ນີ້ເດ້ ບໍ່ແມ່ນ ບໍ່ແມ່ນບັນກົນ ບັນໂບດ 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 ນີ້ເລີຍ ແມ່ນເດ້ ເດ້ ຖາມລາວເລີຍ ເທົ່າໃດອັນນີ້? 20 ພັນ ໃສ່ໄຂ່ພ້ອມ ໃສ່ໄຂ່ພ້ອມ ເອົາບໍ່? ອັນນີ້ ເພິ່ນຢາກກິນບັນກວນ ເອົາກ່ອງໜຶ່ງລູກ ກິນບັນກວນເພິ່ນນະ ເລາະຫາ ເອົາຖົງໜຶ່ງເນາະ 20 ພັນ 20 ພັນ ຈ່າຍໄດ້ໄໝ? ເນາະ ເລາະໄປເລາະມາກໍພໍດີໄດ້ພົບກັບນັກຮ້ອງດັງຄືຍຸດ ສາລະວັນເດີພີ່ນ້ອງເນາະ. ຕອນນັ້ນສະບາພັກກ້ອງກໍເລີຍບໍ່ໄດ້ຖ່າຍວິດີໂອນຳເພິ່ນເນາະ ໄດ້ຖ່າຍຮູບ. ຕອນນີ້ສະບາກໍເລີຍຈັບວິດີໂອຕາມຫຼັງເພິ່ນ ດີໃຈໄດ້ພົບກັບນັກຮ້ອງດັງເນາະ. ນີ້ນະພີ່ນ້ອງເນາະ ລູກຊີ້ນ ອັນນະ ປາໝຶກ ປາໝຶກກໍເປັນຕາແຊບ ເປັນຕາແຊບເນາະ ປາໝຶກຍ່າງເດີ ໄມ້ໜຶ່ງ 15 ພັນເນາະ. ອາຫານກໍມີແຕ່ແນວເປັນຕາແຊບ ເປັນຕາແຊບ. ຫຼັງຈາກນັ້ນສະບາເລາະແລ້ວກໍມາ ພໍດີເຫັນປະຫຼັດຕື້ເນາະ. ອັນນີ້ຈະເປັນການຍ້ອນຍຸກເດີທຸກຄົນເນາະ ປະຫຼັດຕື້ເປັນຮູບເງົາເນາະ. ແຕ່ສະໄໝຕະກີ້ແມ່ນບໍ່ມີໂທລະທັດ ບໍ່ມີທີວີຫຍັງເບິ່ງເນາະ ເພິ່ນກໍໄດ້ເບິ່ງຮູບເງົານີ້. ອັນນີ້ແມ່ນເພິ່ນເອົາມາໃຫ້ລູກຫຼານເຮົາໄດ້ຮັບຊົມກັນ ເປັນການໃຫ້ນັກຮຽນລູກຫຼານເຮົາໄດ້ຮູ້ໄດ້ເຫັນເນາະວ່າປະຫຼັດຕື້ມັນເປັນແນວໃດ. ໂອ້ ມາແລ້ວ ແນ່ ຄັນອີນັ້ນມາ ມັນກະຕັດກັນຕົວະ. ໂອ້ຍ ເອົາອີນັ້ນລະມາເປັນນາງເອກໃຫ້. ນີ້ກູກະຢາກເບິ່ງຄືກັນ. ເອົາເລີ່ມຕົ້ນ ກ່ອນຊິໄດ້ຟັງນິທານກ້ອນ ຫຼືວ່າຕະຫຼົກເຮຮາໄປ ເອົາ ເປື່ອຍເອີຍ. ອັນໃດເຮີ້ຍ? ຄັນວ່າມັນເປັນ ພໍເປັນໄປໄດ້ ກູວ່າຢາກໃຫ້ເຕັ້ນກັນໃສ່ກັນລອງເບິ່ງ ເພາະວ່າມາເຕັ້ນໃສ່ກັນກັບມຶງ ມັນຊິເຂົ້າກັນບໍ່? ໃຫ້ກູນີ້ເຕັ້ນໃສ່. ລອງເບິ່ງ. ໂອ້ຍ ເຕັ້ນກະຊິຍາກເປັນຫຍັງເດ້. ຖ່າຍວິດີໂອສິ້ນງາມແດ່ເດີ. ຮະ? ນຶກວ່ານ້ຳແດ່ນະ ນຶກວ່າຕົກນ້ຳຊະດອກ. ເພິ່ນເອົາມາແຕ່ເມືອງນອງພຸ້ນບໍ່ນີ້? ໂອ້ ບໍ່ ມີແຕ່ແນວງາມໆເນາະ. ສະບາຍດີລູກ ສະບາຍດີ. ຂາຍໄດ້ແລ້ວບໍ່ແພ? 450,000. ບໍ່ເຄີຍຖາມຈັກເທື່ອ. ອື່ນລາຄາແພງປານນີ້ເນາະ. 450,000 ມີແຕ່ແພຊື່ໆ 450,000. ສິ້ນກໍມີແຕ່ລາຍມັງກອນ ງາມໆ ພີ່ນ້ອງ. ຜະລິດຕະພັນບ້ານເຮົາເນາະ. ຊື້ສິ້ນເດີ ແລະມາເດີ ມາເດີ. ງາມ ອັນນີ້ກະສາດເນາະ ຜະລິດຕະພັນເນາະ ເຊິ່ງມາແຕ່ລະເມືອງເດີພີ່ນ້ອງ ແຕ່ລະບ້ານແຕ່ລະເມືອງເນາະ ເພິ່ນເອົາລົງມາຕັ້ງບູດໃຫ້ ຈັດເປັນເມືອງເປັນເມືອງ. ເຈົ້າ ສ່ວນໂຊນນີ້ກະຊິເປັນໂຊນອາຫານລາວເນາະ ເປັນບູດຂອງລາວເຮົາເດີເນາະ ເປັນອາຫານພື້ນບ້ານ ຖະໜົນອາຫານລາວເຮົາກະຊິມີຂອງຄາວຂອງຫວານ ມີເຂົ້າປຽກ ອັນນີ້ກະເປັນນ້ຳຫວານເນາະ ຈາກ. ເບິດແລ້ວບໍ່ນີ້? ນ້ຳຫວານແຊບໆເນາະ ແມ່ວຽງເງິນເດີພີ່ນ້ອງເນາະ ນ້ຳຫວານທີ່ເພິ່ນເອົາມາວາງຂາຍ. ໂອ້ ອັນນີ້ກໍຊິເປັນຮ້ານຕຳເນາະທຸກຄົນເນາະ. ພຸ້ນນະ ເພິ່ນຕົກແຕ່ງເວທີບັກງາມໆເນາະ ຮ້ານຕຳ ແລ້ວກໍມີປີ້ງໄກ່. ຜູ້ໃດຢາກມາກິນລົມຊົມວິວແຖວນີ້ເນາະພີ່ນ້ອງ ມີສັ່ງອາຫານໄດ້ ມີບ່ອນນັ່ງໃຫ້ນັ່ງກິນພ້ອມເດີ. ແລ້ວສ່ວນກົງກັນຂ້າມກັບບູດອາຫານລາວ ເຮົາກໍຊິມີບູດອາຫານໄທເດີພີ່ນ້ອງ. ໃຕ້ ລ່ອງທະເລຫັ້ນບໍ? ໂອ້ ອັນນີ້ຄືທະເລເດີ ເພິ່ນພາລ່ອງທະເລ. ອັນນີ້ຈະເປັນອັນບູດຂອງອີ່ຫຍັງນີ້ ແບມບູຊຸດ ແບມບູຊຸດບໍລິການ. ໂອ້ຍ ໄປອ່ານຊື່ເຕັນກະເຈົ້າ. ອ້າ ງາມອີ່ຫຼີເນາະ ທີ່ເພິ່ນຕົກແຕ່ງເນາະ. ອັນນີ້ຄືບູດຂອງຝັ່ງໄທເດີພີ່ນ້ອງ ສະຫວັນຟັນເຟສເນາະ ຢູ່ທີ່ ສປປ ລາວ. ເພິ່ນເຮັດຫຍັງອັນນີ້? ເພິ່ນເຮັດຫຍັງນີ້ລອຍ? ໂອ້ ປະດິດປະດອຍ ຫ້ອຍໝາກຕຸ້ມ ຫ້ອຍປາແຂນ. ອໍ ຫ້ອຍແລ້ວເອົາເລີຍບໍ? ຊື້ແລ້ວຫ້ອຍບໍ? ຊື້ແລ້ວຫ້ອຍເອົາບໍ? ຫຼືຈັ່ງໃດ ຫຼືວ່າຮຽນ? 65 ພັນ. ອໍ ສະແດງວ່າ 100 ປາຍ. 100 ບໍ? 65 ພັນ ເພິ່ນໄລ່ເງິນ 65 100 100 ບາດ. ຫ້ອຍຂໍ້ມືເນາະ ຈະເປັນບູດທາງຝັ່ງໄທເພິ່ນເດີ. ສ້ອຍຄໍກໍມີ. ໂອ້ ເກັ່ງອີ່ຫຼີນ້ອຍໆ ເຮົາລອຍ. ຄອນເຊັບຂອງເພິ່ນ ປະນີດ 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 ອັນນ່າ ຝີມື. ລັກຊະຣີ ມີແຕ່ອັນນີ້ເພິ່ນເນາະ ນີ້ພີ່ນ້ອງ. ນີ້ຊິເປັນບູດທາງຝັ່ງໄທ ເພິ່ນມາຕັ້ງຢູ່ທີ່ທາງສະຫວັນນະເຂດເຮົາເນາະ ສະຫວັນຟັນເຟສເດີພີ່ນ້ອງເນາະ. ນີ້ ໂອ້ ມີຊຸດມວຍໄທອີກເດ້ ຊຸດມວຍໄທເນາະ ນີ້ເນາະ. ນີ້ຄືອາຫານໄທ ກະລະເມ 40 ພັນກີບ 25 ພັນ ປາ. ເບິ່ງເດີ ມີອີ່ຫຍັງແດ່ເນາະ ຜະລິດຕະພັນເພິ່ນນຳມາ. ວາຍ 250 ສູງສຸດ 300 ເທົ່ານັ້ນເອງ. 250 300 ອີ່ຫຍັງ ມາດົນແລ້ວ ໄດ້ຫຍັງ? ຊິເມືອແລ້ວບໍ່? ສຸດ ໄປຮອດພຸ້ນແຫຼະ ໝົດເງິນ. ເດ້ ເອົາ ມີເພງມີຫຍັງນຳເດ້. ສະບາຍດີ. ໂອ້ ຜະລິດ ມະມ່ວງນ້ຳປາຫວານ ຈາກອຳນາດຈະເລີນເມືອງໄທຄ່ະ. ໂອ້ ມາຈາກອຳນາດຈະເລີນບໍ? ອໍ ຈາກປັດຕານີ. ວ່າ ຊີມດູລູກ ຊີມດູຫຼາຍ. ມາຈາກອຳນາດຈະເລີນ ແມ່ນເບິດບໍ່? ອຳນາດຈະເລີນເບິດບໍ່ນີ້ ຫຼືວ່າແຕ່ລະຈັງຫວັດ? ອໍ ອໍ ແລ້ວກໍທາງນັ້ນນະກໍຈະ ໂອ້ ມາແຕ່ຫຼາຍຈັງຫວັດເນາະ. ແມ່ນຄ່ະ ອຸບົນ. ເຈົ້າ ຄ່ະ ກໍຈະມີຫຼາຍຈັງຫວັດ. ໂອ້ ອັນນີ້ເຮົາມາ ເຈົ້າ ເຈົ້າ ຂາຍນ້ຳປາຫວານ. ນ້ຳປາຫວານ. ແມ່ນ ນ້ຳປາຫວານເຮົາຈະເປັນແບບນີ້. ໂອ້ ເຫັນເປັນອັນສຳເລັດຮູບແລ້ວເນາະ. ແມ່ນຄ່ະ ນ້ຳປາຫວານເຮົາແບບນີ້. ອັນນີ້ເຮົາມີໄມ້ຊິມນະ ສູດນີ້ໃສ່ປາຮ້າ ສູດນີ້ໃສ່ກະປິ ເຮົາຊິມີກຸ້ງຕົວໃຫຍ່ໆແບບນີ້ຄ່ະ. ສູດນີ້ເຮົາໃສ່ປາຍ່າງ ສູດນີ້ເປັນຊົງເຄື່ອງ ໃສ່ໝາກພ້າວ ໃສ່ຖົ່ວລິສົງ. ໃສ່ໝາກພ້າວ. ຕົວນີ້ເປັນກະປິແຫ້ງ ຕົວນີ້ເປັນກະປິໂບ ກະປິໂບຂາຍດີເຫຼືອຊ່ຳນີ້ລະຄ່ະ. ຕຽມມາຫຼາຍໆ ກະປິໂບເຫຼືອຊ່ຳນີ້. ຊີມຢູ່ແມ່ ເພິ່ນໃຫ້ຊີມ. ອ້າວ ຊີມລູກ ບັກມ່ວງເບົາ ບັກມ່ວງເບົາມາຈາກໄທຄ່ະ. ບັກມ່ວງເບົາ. ບັກມ່ວງເບົາມາຈາກໄທ. ຕົວນີ້ ບ້ານເຮົາເອີ້ນບັກມ່ວງຫຍັງ? ບັກມ່ວງເບົາ. ບ້ານເຮົາບໍ່ມີ ໜູຖາມແລ້ວຄ່ະ. ບ້ານເຮົາ ບັກມ່ວງແກລອນ ບັກມ່ວງແກລອນ ບ້ານເຮົາເອີ້ນບັກມ່ວງນ້ອຍ. ຈ້າ. ບັກມ່ວງເບົາ. ເອົາ ແມ່ມີຂາຍ ຊີມເບິ່ງ ຊີມເບິ່ງ ນີ້ມາຊີມບັກມ່ວງນຳເພິ່ນ. ຊີມເບິ່ງຄ່ະ ຊີມເບິ່ງ. ຊີມກັບປາແດກ. ແຊບ ຈະໄດ້ລູກ ແຊບ. ຊິຊີມ ກິນຈັ່ງໃດດີບັດນີ້? ເອົາ ແຊບບໍ່? ໜູຖືກ້ອງໃຫ້ມາ ໜູຖືກ້ອງໃຫ້ ເອົາ ເອື້ອຍໂຄສະນາຊ່ອຍ. ເອົ້າ ບໍ່ເປັນຫຍັງ ບໍ່ເປັນຫຍັງ ດຽວມ້ຽນໃຫ້. ເອົາ ເອື້ອຍກິນແລ້ວ ກິນແລ້ວເລົ່າໃຫ້ຟັງແດ່ເດີ ເປັນແນວໃດ? ຈ້າ ເອົາ ອັນນີ້ເປັນໂຕໃດ? ອັນນີ້ເປັນໂຕໃດ? ກະປິແຊບແມ່ນບໍ່? ກະປິແຊບ. ໄດ້ ບໍ່ເປັນຫຍັງຄ່ະ ຊິມໂລດ ຊິມໂລດ. ໂຕນີ້ຈະເປັນນ້ຳປາຫວານ ກຸ້ງໂຕໃຫຍ່ໆ ນີ້ຄ່ະ ກວຍເອົາກຸ້ງເລີຍ. ອັນນີ້ສູດກະປິ ອັນນີ້ຄ່ະ ນັ້ນລະ ກຸ້ງໂຕໃຫຍ່ນະຄ່ະ ກວຍເອົາເລີຍ. ນີ້ ໃນກະປຸກເຮົາຈະມີກຸ້ງແບບນີ້ຄ່ະ ຈ້າ. ແຊບ ອ່ະ ໂຕຖັດໄປ ໂຕນີ້ຈະເປັນສູດປາຮ້າຈ້າ. ແມ່ນ ເອື້ອຍຊິມສູ່ຢ່າງ ມາຮອດແລ້ວກໍຊິມສູດປາຮ້າ. ແມ່ນຄ່ະ ແຊບສູ່ໂຕ ແມ່ນແລ້ວ ຕາມັກ. ຈັບກ້ອງນຳເອື້ອຍເພິ່ນກໍໄດ້. ອ່ະ ແມ່ຊິມເຂົ້າກຽບແລ້ວບໍ່ຄະ? ເຂົ້າກຽບ ຊິມເບິ່ງເຂົ້າກຽບຈາກໃຕ້ເລີຍຄ່ະ ຖົງລະ 20 ພັນໜຶ່ງ ຖົງນ້ອຍ 10 ພັນຈ້າ. ຈ້າ ເຂົ້າກຽບປາຫຼັງຂຽວຄ່ະ ຈາກປັດຕານີເລີຍຄ່ະ. ອ່ະ ໃຫຍ່ແບບນີ້ 20 ພັນແມ່. ຈ້າ ເບິ່ງທີ່ເລືອກໄດ້ ຈ້າ 20 ພັນ. ຊິມຫຼາຍເລີຍ. ອັນນີ້ຊິເປັນສີຂຽວໆ ຈ້າ. ແລ້ວເປັນຊອຍ ເປັນຊອຍໄດ້ 57 ພັນ. ໂດຍ ແລ້ວກໍຊິມີໂຕນີ້ ອັນນີ້ 130 ກຣາມ 40 ບາດໄທ 25 ພັນກີບ ສາມກຸກ 100 ສາມກຸກ 64 ພັນກີບ. ນີ້ແພັກເກດ ໂດຍ ແພັກເກດເຮົາ ເຮົາຊິຊີນຝາໃຫ້ແບບນີ້ ມັນຈະເກັບໄດ້ດົນ ມັນຈະສະອາດ ກິນບໍ່ເບິດ ປິດຝາໂຕນີ້ ເກັບເຂົ້າຕູ້ເຢັນໄດ້ ຢູ່ໃນຕູ້ເຢັນໄດ້ 6 ເດືອນ ຢູ່ນອກຕູ້ເຢັນໄດ້ 3 ເດືອນຈ້າ. ໂຕແທນບໍ່ທັນມີ. ຫາມາ ໄປຮັບມາເລີຍ ດຽວມີລາຄາສົ່ງພິເສດໃຫ້ ດຽວໃຫ້ລາຄາສົ່ງພິເສດໃຫ້ຄ່ະ. ອັນນີ້ 25 ພັນກີບ ສາມກຸກ 64 ພັນກີບ. ເງິນເຮົາບໍ່ຫຼາຍ ຈະເອົາສ່ຳນີ້. ໂດຍ ຊິບອກວ່າໂຕນັ້ນຈະຄຸ້ມ ໂຕນັ້ນຈະຄຸ້ມ ມາ ໂຕນີ້ ໂຕນີ້ຄື ໂຕນັ້ນຈະມີກຸ້ງ ແຕ່ວ່າໂຕນີ້ມັນຈະໄດ້ກຸ້ງຫຼາຍກວ່າ ເພາະວ່າມັນຂອງໃຫຍ່ກວ່າ. ໂຕນີ້ສີຂາວ ໂຕນີ້ຈ້າ. ໝາຍເຖິງວ່າຂະໜາດມັນນະຄະ ຂະໜາດຂອງມັນນ້ອຍ ມັນໃສ່ກຸ້ງໄດ້ໜ້ອຍ ເພາະວ່າມັນຕ້ອງໃສ່ນ້ຳນຳ. ມັນໂຕໃຫຍ່ ໂຕນີ້ນີ້ ໂຕນີ້ອາດຈະໄດ້ໜາກວ່າ. ຖ້າຜູ້ແພັກໃຫຍ່ ຖ້າຜູ້ແພັກເລີຍຊື້ສາມກະປຸກ 100 ຊື້ກະປຸກນີ້ 89 ບາດ ຄຸ້ມກວ່າໄດ້ 300 ກຣາມສ່ຳກັນ. ມະມ່ວງນ້ຳປາຫວານຈ້າ ຊິມໄດ້ເດີອ້າຍເດີ ຊິມຟຣີເດີຈ້າ. ມາເດີ ມາເດີ ແຊບໆ ມາຊິມ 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 ປີໜ້າພຸ້ນໃດ ຈັ່ງຊິໄດ້ຊິມ. ເອົາໂຕໃດ? ເອົາປ໋ອກດຽວບໍ? ເອົາສີນີ້ເນາະ. ເອົາສີນີ້ເລີຍ ສີນີ້ເນາະ. ໂດ 70 ເອີ ເບ້ຍຜັກຫວານ ເບ້ຍເຮົາປູກໃນເຮືອນນີ້ ນີ້ເດ້ ປາ ເອີ ຢູ່ນີ້ເນາະ ເບ້ຍຜັກຫວານເພິ່ນຂາຍຈັ່ງໃດ? ເບ້ຍເທົ່າໃດແມ່? ສາມອັນ 100 ບໍ? ເຈົ້າ ອັນນີ້ກໍໂຊນເວທີສະແດງສິລະປະວັນນະຄະດີ ຫຼືວ່າເວທີວັດທະນະທຳເນາະ ເຊິ່ງເປັນເວທີທີ່ໃຫ້ນັກຮຽນ ມີທັງພາກລັດ ແລະ ເອກະຊົນ ແລ້ວກໍມີເດັກນ້ອຍ ໄວໜຸ່ມ ໄວກາງ ສະແດງຄວາມສາມາດເນາະ ບໍ່ວ່າຈະເປັນບົດຟ້ອນ ບົດເພງ ບົດລຳເນາະ ແລ້ວກໍການເຕັ້ນ ການເດີນແບບຫຍັງຕ່າງໆ ແມ່ນເພິ່ນຈະໄດ້ສະແດງຢູ່ໃນເວທີນີ້ເນາະ ເຊິ່ງເປັນເວທີວັດທະນະທຳ ເຊິ່ງທາງນັກທຸລະກິດຍິງຂອງຊາວແຂວງສະຫວັນນະເຂດເຮົາໄດ້ຈັດເວທີນີ້ຂຶ້ນມາເພື່ອຈະ ໃຫ້ນັກຮຽນນັກຮຳໄວລຸ້ນຂອງເຮົາ ຫຼືວ່າໄວກາງໆຕ່າງໆເນາະ ມາສະແດງຄວາມສາມາດຂອງຕົວເອງ ແລະກະຮັບຂອງຂວັນລາງວັນໄປ ມີທັງການສະແດງ ມີທັງການແຂ່ງຂັນເນາະທຸກຄົນເນາະ. ເວທີນີ້ແມ່ນມີຫຼາກຫຼາຍສະໄຕ ມີທັງຫຼາຍໆຢ່າງທີ່ວ່າເພິ່ນມາສະແດງໃຫ້ເຮົາໄດ້ເຫັນເນາະ. ຜູ້ໃດຢາກເບິ່ງຄວາມສາມາດຂອງນ້ອງໆ ກະເຊີນມາໄດ້ເດີເນາະ. ເວທີນີ້ມີແຕ່ວັນທີ 19 ຈົນຮອດວັນທີ 23 ເດີພີ່ນ້ອງ. ສ່ວນທາງນີ້ກະຊິເປັນເວທີໝໍລຳພື້ນບ້ານເນາະພີ່ນ້ອງ. ມາເດີ ມາຮັບຊົມໝໍລຳພື້ນບ້ານຂອງເຮົາເນາະ. ເຈົ້າເນາະ ສຳລັບຢູ່ຂ້າງເວທີໝໍລຳພື້ນບ້ານກະຊິມີປະເພດຂອງກິນວ່າງເນາະ ເປັນອາຫານວ່າງທີ່ວ່າເພິ່ນປີ້ງເພິ່ນຈີ່ເນາະ ແລ້ວກະຂາຍ ມີຂະໜົມຄົກ ຂະໜົມປີ້ງ ຂະໜົມອີ່ຫຍັງແດ່ອັນນີ້ ມີເຂົ້າຕົ້ມຫັ້ນນະ ເຂົ້າຕົ້ມປີ້ງເນາະ ກ້ວຍປີ້ງ ມັນປີ້ງ ພີ່ນ້ອງສາມາດມາຊື້ອຸດໜູນຊ່ອຍເພິ່ນໄດ້ເນາະ. ບາງພໍ່ມີສວນຄົວເພິ່ນສວນຂາຍ ໄດ້ຢາຍຍັງລຽບຕາຝັ່ງ ເຊບາງລຽງແມ່ນ້ຳກວ້າງ ອັນເຮືອກວ້າງກາໄກເກີນ ເຈົ້າສີຫວັງດອກເວີນເອີຍ. ດຽວນີ້ບໍ່ໄດ້ເຂີນນໍຂອງໃຊ້ ໂອ້ຍ ຫາກິນກະມ່ວນອີ່ມ ຫາໃສ່ແລງນໍໃສ່ເຊົ້າ ຫາໃສ່ແລງນໍໃສ່ເຊົ້າ ອັນແກງກ້ອຍກໍຫາກມີ. ບາງຄົນມີເຮືອແພແລະແຫພ້ອມ ແລະມອງນ້ຳພ້ອມສອນຕົງ ໃຜຫາດູນໍກໍຫາກໄດ້ ໂອ້ຍ ໃຜຊື້ແມ່ນຈ່າຍກິນ ອີ່ຫຼີໃດຄົນຟັງເອີຍ. ເຮີ້ຍ ເຮີ້ຍ ເຮີ້ຍ. ໂອເຄເນາະທຸກຄົນເນາະ ມາຮອດນີ້ ຄລິບນີ້ສະບາກະຊິຂໍຈົບພຽງເທົ່ານີ້ກ່ອນເດີເນາະ. ຮັກສະຫວັນເດີເຮີ້ຍເດີ ຮອດສະຫວັນແລ້ວເດີເຮີ້ຍເນາະ ຕອນນີ້ເນາະ ຢ່າລືມມາທ່ຽວສະຫວັນກັນເດີພີ່ນ້ອງເນາະ. ຄລິບນີ້ກະເປັນງານສະຫວັນຟັນເຟສ ຍັງມີອີກຫຼາຍຕອນເດີ ທີ່ສະບາຈະອັບໃຫ້ທຸກຄົນໄດ້ຮັບຊົມ. ຝາກຕິດຕາມອີກແດ່ເດີພີ່ນ້ອງເນາະ ແລ້ວກະຄລິບຜ່ານມາສະບາກະອັດຄລິບໝໍລຳລົງ ຝາກຕິດຕາມແດ່. ສຳລັບຄລິບນີ້ ບາຍບາຍ.